ອົາ ທ່ານຜູ້ຊົມ ອີຫຍັງເດ້ຂະໜາດນີ້ ນີ້ ເອົາ ໃສ່ເບິ່ງ ນີ້ງາມໆເລີຍທຸກຄົນເອີຍ. ດັກໜ້າທາງເລີຍ ໄປທຸກຄົນ ນີ້ຢູ່ໃສ? ເອົາ ລຽບຮ້ອຍ ໂຕບັກໃຫຍ່ທຸກຄົນ ອູ້ ໂຕບັກໃຫຍ່ ນີ້ ໂອ້ ມີໂຕມີແຕ້ມ ເອີຍ ເດ້ ດຳໆ ອູ້ ມີແຕ້ມຢູ່ທຸກຄົນ. ກາບທັກທາຍສະບາຍດີທ່ານຜູ້ຊົມທີ່ເຂົ້າມາຮັບຊົມໃນຄລິບນີ້ເນາະ ມາພົບມາພໍ້ກັບບ່າວສຸກອີກຄືເກົ່າໃນຊ່ອງຫາກິນຢູ່ຖິ່ນເຮົາ. ມາທຸກຄົນ ມື້ນີ້ບ່າວສຸກກະໄດ້ເອົາບ່ວງເນາະ 50 ລັງມາໃສ່ມື້ນີ້ ນີ້ ເປັນບ່ວງເນາະ ເປັນບ່ວງ 50 ລັງ ບໍ່ຮູ້ວ່າຊິໃສ່ໄດ້ໝົດບໍ່. ດຽວນີ້ກະ 3 ໂມງແລ້ວ ມາເບິ່ງນຳກັນວ່າບ່າວສຸກຫັ້ນໃສ່ໄດ້ໝົດບໍ່. ໝາຍກໍຈະເປັນທົ່ງນາເນາະ ແຕ່ວ່າຢູ່ເດີ່ນທົ່ງນານີ້ຈະບໍ່ມີເລີຍເນາະ ຮອຍໜູເນາະ ມີແຕ່ຕາມຂອບສະ ຕາມຄອງນ້ຳມັນຈະມີເນາະ. ໄປເບິ່ງກັນເລີຍເນາະ ໝາຍນີ້ເນາະ. ກ່ອນຊິເຂົ້າມາຮັບຊົມກະຂໍຄົນລະໄລ້ ຄົນລະແຊເນາະ ແລະກະຕິດຕາມມາໃຫ້ບ່າວສຸກແດ່ ເພື່ອເປັນກຳລັງໃຈໄດ້ເຮັດຄລິບຕໍ່ໄປເນາະ. ຂອບໃຈຫຼາຍໆ ໄປເບິ່ງກັນເລີຍເນາະ. ໂອ້ ອ່ຽມເລີຍທຸກຄົນເອີຍ ໄມ້ອ່ຽມເລີຍ ເບິ່ງນີ້ ໂອ້ ທາງແອ່ນແປ້ນເລີຍ. ໂອ້ໂທ້ ທາງເປັນຕາແຊບແທ້ຫວາ. ມາເບິ່ງທາງໜູນີ້ ໂອ້ ເປັນທາງເປັນຕາແຊບແທ້ຫວາ. ໄດ້ທຸກຄົນ ທາງນີ້ກະ ອຸ້ຍ ເປັນຕາແຊບຄັກ. ມາ ຊິໃສ່ບ່ອນແຄບໆນີ້ເນາະ ນີ້ ອັນນີ້ຄືບ່ອນຈຸດແຄບສຸດລະ. ເອົາ ທຸກຄົນ ສຳລັບຄົນທີ່ບໍ່ເຄີຍໃສ່ບ່ວງມາກ່ອນເນາະ ນີ້ ໂອ້ຍ ບັງຫຍ້າບັງອີ່ຫຍັງກ່ອນ. ສຳລັບຄົນທີ່ຍັງບໍ່ເຄີຍໃສ່ບ່ວງເນາະ ໂອ້ ຮ້ອນແທ້ຫວາ. ຈະລີດບ່ວງດ້ວຍກະປ໋ອງກາເຟເນາະ ລູດກັນເລີຍ. ນີ້ກະປ໋ອງ ລີດກັນເລີຍທຸກຄົນ. ນີ້ລີດໃຫ້ໄດ້ທີ່ເນາະ ແລ້ວກະແປງອີກເທື່ອໜຶ່ງ. ນີ້ງາມໆເລີຍ ເຫັນບໍ່? ງາມບໍ່? ນີ້ທຸກຄົນ ງາມໆເລີຍ ເຫັນບໍ່? ໃສ່ກັນເລີຍເນາະ. ໃສ່ກັນເລີຍ. ເອົາ ເຫັນບໍ່? ແຈ້ງບໍ່? ອັນນີ້ບ່ອນແຄບສຸດແລ້ວເນາະ. ໄປເບິ່ງໝາຍຕໍ່ໄປກັນເລີຍທຸກຄົນ. ເອົາ ທຸກຄົນ ມາເບິ່ງຈຸດຕັດກັນເນາະ. ນີ້ທາງນີ້ ເຫັນບໍ່? ທາງນີ້ ແລ່ນມາເຂົ້າທາງນີ້ ນີ້ ງາມໆເລີຍທຸກຄົນເອີຍ ເຫັນບໍ່? ມາ ບ່າວສຸກຊິໃສ່ໃຫ້ເບິ່ງເນາະ. ໂອ້ ຈຸດຢູ່ໃນນີ້ແຄບ ຢູ່ນອກນີ້ບໍ່ຄ່ອຍແຄບນະ. ບ່ອນຈຸດທີ່ມັນແຄບສຸດແລ້ວເນາະ. ເອົາ ເຫັນບໍ່? ເອົາທຸກຄົນ ເປັນຫຼັງໜຶ່ງເນາະ ນີ້ໆ ໄປເບິ່ງຈຸດຕໍ່ໄປກັນເລີຍ. ໂອ້ໂຫ ທຸກຄົນ ເບິ່ງ ໂອ້ຍ ໃຫຍ່ຂະໜາດນີ້. ໃຫຍ່ຕົວະ. ເອົາ ທຸກຄົນເອີຍ ທາງມັນແປນເລີຍ ເບິ່ງ ບ່າວສຸກຊິໃສ່ໃຫ້ເບິ່ງນະ. ເອົາ ໃສ່ໄປແລ້ວທຸກຄົນ ມາລຸ້ນນຳກັນວ່າຊິໄດ້ບໍ່ ມາລຸ້ນນຳກັນເນາະ. ເອົາ ທ່ານຜູ້ຊົມ ອີ່ຫຍັງເດ້ຂະໜາດນີ້ ນີ້ໆ ເອົາ ໃສ່ເບິ່ງ. ເອົາ ທຸກຄົນ ເປັນຫຼັງສຸດທ້າຍແລ້ວເນາະ ອັນນີ້ນະ ນີ້ ບ່ວງຫຼັງສຸດທ້າຍ ມາເບິ່ງກັນເລີຍ. ນີ້ງາມໆເລີຍທຸກຄົນເອີຍ. ດັກໜ້າທາງເລີຍ. ໄປທຸກຄົນ. ເອົາ ທຸກຄົນ ຂອບໃຈຫຼາຍທີ່ເຂົ້າມາຮັບຊົມຮອດຈຸດນີ້ເນາະ. ບ່າວສຸກກໍຂໍລາໄປກ່ອນເນາະ. ມາລຸ້ນກັນຕອນຄ່ຳໆ ປະມານຕີ 3 ເນາະ. ໄປ ລຸຍ. ກາບທັກທາຍສະບາຍດີຕອນຄ່ຳໆເນາະ. ມື້ນີ້ບ່າວສຸກກໍໄດ້ອອກມາຢາມກັບ ຢາມບ່ວງ. ບ່າວສຸກກໍໄດ້ໃສ່ມາ 50 ກວ່າຫຼັງເນາະ. ແລ້ວກໍໃສ່ມາສີ່ຈຸດ. ອັນນີ້ກໍເປັນຈຸດແລກເນາະ. ທາງນັ້ນເປັນຈຸດທີສອງ ທີສາມ ແລ້ວກໍທີສີ່. ແລ້ວເຮົາລັອກລົດແລ້ວເນາະ ກະຊິອອກມາຢາມບ່ວງກັນກ່ອນ ວ່າຊິໝານຫຼືບໍ່ເນາະ. ແຕ່ວ່າເດືອນເຕັມດວງຢູ່ທຸກຄົນເອີຍ ນີ້ ເດືອນເຕັມດວງຢູ່ ບໍ່ຮູ້ວ່າມັນຊິອອກຫຼືບໍ່. ແຕ່ວ່າເປັນບ່ວງເນາະ ບໍ່ຄືກັບ ຖ້າແມ່ນກັບນີ້ແລ້ວເລີຍ ເດືອນເຕັມດວງນີ້. ມາເບິ່ງຈຸດແລກ ມັນເປັນ ເຮົາໃສ່ເປັນສີ່ຈຸດເນາະ. ອັນທາງນີ້ເປັນຈຸດແລກເລີຍ ທາງນັ້ນຈຸດທີສອງ ມັນມີແຕ່ສີ່ຈຸດເທົ່ານັ້ນ. ມາເບິ່ງຫຼັງແລກຢູ່ທາງໜ້ານີ້ ມັນຊິອອກແລ້ວບໍ່ ຫຼືວ່າຫຍັງ? ເອົ້າ ລັນ ລຽບຮ້ອຍ. ອູ້ ຈຸດແລກລຽບຮ້ອຍເລີຍ ນີ້ທຸກຄົນ. ອ້າວ ຈຸດແລກ ຫຼັງແລກ ຍົກນິ້ວໂປ້. ເອົາ ທຸກຄົນ ນີ້ໆໆ ເຫັນບໍ່? ລັນແລ້ວ ນີ້ໆ ດຳໆ. ເອົາ ເກັບໃສ່ກະເປົາກ່ອນທຸກຄົນ. ຈຸດແລກ ຫຼັງແລກ ໝານເລີຍ. ເອົາ ທຸກຄົນ ເຮົາກະເກັບມາແລ້ວເນາະ ນີ້ໆ ຢູ່ໃນນີ້ ລຽບຮ້ອຍແລ້ວ ຫຼັງແລກ ໂຕແລກເນາະ. ລຸ້ນໆເນາະທຸກຄົນເນາະ. ມາ ໃສ່ກ່ອນແລ້ວກະໄປຢາມກັນທາງໜ້າຕໍ່ເນາະ. ໄປທຸກຄົນ ຫຼັງໜຶ່ງ ອັນນັ້ນຫຼັງໜຶ່ງ. ມາ ຊິມີໂຕມີແຕ້ມ. ນີ້ໃສ່ ຢູ່ທາງໜ້ານີ້. ໂອ້ຍ ຍັງບໍ່ຜ່ານທຸກຄົນເອີຍ. ທາງນີ້ເລີຍ. ອູ້ ລຽບຮ້ອຍ ລຽບຮ້ອຍ ນີ້. ອູ້ ລຽບຮ້ອຍເລີຍ ເຫັນບໍ່? ທາງນີ້ຖືກ ນີ້ ເປັນໜູທອງຂາວທຸກຄົນເອີຍ. ລຽບຮ້ອຍ ນີ້ໆໆ ນີ້ ໂຍກຊ້າຍໂຍກຂວາຢູ່. ເອົາ ເກັບກ່ອນ ເກັບກ່ອນ. ເອົາ ທຸກຄົນ ເຮົາເກັບມາແລ້ວເນາະ ໄດ້ສອງແຕ້ມແລ້ວ. ອັນນີ້ເປັນໜູທອງຂາວຢູ່ໃນນີ້ ສອງໂຕແລ້ວ ກັບໜູພຸກເລັກເນາະ. ມັດກ່ອນ. ມາທຸກຄົນ ມາເບິ່ງຈຸດທີສອງກັນຕໍ່ເນາະ. ຈຸດແລກເຮົາໄດ້ໄປແລ້ວສອງໂຕ ມາເບິ່ງຈຸດທີສອງກັນເລີຍ ວ່າຊິໝານບໍ່. ຈຸດທີສອງ ຫຼັງແລກ. ຕ່ຳຫວະ. ເອົາ ທຸກຄົນ ມາຢາມຈຸດທີສາມກັນຕໍ່ເນາະ ມາເບິ່ງນຳກັນວ່າຊິມີໂຕໃຫ້ຮັບຊົມບໍ່. ຈຸດທີສາມກະ 10 ກວ່າຫຼັງເນາະ ໄປ. ໂອ້ ບໍ່ມີຕ່ຳເລີຍທຸກຄົນເອີຍ ໜ້າຈະບໍ່ມີຈັກໂຕແຫຼະ. ຫຼັງນີ້ຢູ່ໃສ? ເອົາ ລຽບຮ້ອຍ ໂຕບັກໃຫຍ່ທຸກຄົນ. ໂອ້ ໂຕບັກໃຫຍ່ ນີ້ ໂອ້ ມີໂຕມີແຕ້ມ ເອີຍ ເດ້ ດຳໆ ໂອ້ ມີແຕ້ມຢູ່ທຸກຄົນ. ຫຼັງນີ້ຕິດແລ້ວ. ເອົາ ທຸກຄົນ ຈຸດທີສາມ ໄດ້ໂຕບັກໃຫຍ່ທຸກຄົນເອີຍ. ເຫັນບໍ່? ຊິເອົາເຂົ້າໃນຖົງກ່ອນເນາະ. ເອົາ ທຸກຄົນ ໄດ້ສາມແຕ້ມ ໄດ້ສາມແຕ້ມ ໝານໆ ທຸກຄົນເອີຍ. ມາທຸກຄົນ ມາຮອດຈຸດທີສີ່ແລ້ວເນາະ ຈຸດສຸດທ້າຍແລ້ວນີ້ນະ. ມາເບິ່ງນຳກັນວ່າຊິໄດ້ຈັກໂຕບໍ່. ຈຸດທີສາມເຮົາໄດ້ເນາະ ໂຕໜຶ່ງ ໂຕບັກໃຫຍ່ເລີຍ. ມາຈຸດສຸດທ້າຍນີ້ ເຮົາຊິໄດ້ມາຈັກໂຕ ຊິໄດ້ຫຼືບໍ່ໄດ້ ຊິມີໂຕມີແຕ້ມບໍ່. ໃສ່ຫຼືບໍ່ໃສ່ວະ? ເອົາ ລຽບຮ້ອຍ ອ້າວ ຈຸດນີ້ ໂອ້ ບໍ່ໄດ້ໝາຍວ່າ. ລຽບຮ້ອຍທຸກຄົນ ນີ້ ອ້າວ ລຽບຮ້ອຍ ລຽບຮ້ອຍ ນີ້ ໂຕລຸນໆ ເກັບກ່ອນ. ເອົາ ທຸກຄົນ ນີ້ເນາະ ອັນນີ້ກໍເປັນຈຸດທີສີ່ ໂຕທີເທົ່າໃດວະ? ສີ່ ເອົາ. ເອົາ ທຸກຄົນ ເຮົາເກັບໄປແລ້ວເນາະ ສີ່ໂຕຢູ່ໃນນີ້. ເບິ່ງຫຼັງທາງໜ້າຕໍ່ເນາະ ແຖວນີ້ມັນກັດຫຍ້າເຕັມເລີຍ. ເອົາ ລຽບຮ້ອຍ ອູ້ຫູ ນີ້ທຸກຄົນ ລຸ້ນໆ ລຸ້ນໆ ມາອີກແລ້ວ ນີ້ ໂອ້ ລຽບຮ້ອຍ ນີ້ ລຸ້ນໆ ມາອີກແລ້ວ. ເກັບກ່ອນທຸກຄົນ. ເອົາ ທຸກຄົນ ແຕ້ມທີຫ້າ ແຕ້ມທີຫົກ ແຕ້ມທີຫົກແລ້ວນີ້ ເກັບກ່ອນ. ອັນນີ້ເປັນຈຸດສຸດທ້າຍແລ້ວເນາະ ນີ້ ດັກຕໍ່ໜ້າຫູ ສາມຫຼັງ ບໍ່ລັນ ບໍ່ອອກມາຕິເບາະ ທາງນີ້ ບໍ່ລັນເລີຍ. ເອົາ ໝົດແລ້ວທຸກຄົນເອີຍ. ມາທຸກຄົນ ບ່າວສຸກກະຢາມລຽບຮ້ອຍແລ້ວເນາະ ໝົດທັງສີ່ຈຸດລະ. ຈຸດແລກເຮົາກໍໄດ້ໄປສອງໂຕເນາະ, ຈຸດທີສອງເຮົາບໍ່ໄດ້, ຈຸດທີສາມເຮົາໄດ້ໂຕໜຶ່ງ, ຈຸດສຸດທ້າຍນີ້ເຮົາໄດ້ໄປອີກສອງ. ລວມແລ້ວຈັກໂຕ? ສອງ ໜຶ່ງ ເປັນຫ້າໂຕເນາະ. ນະ ນີ້ທຸກຄົນ ໂຕໃຫຍ່ໂຕໜຶ່ງເນາະ ບ່ອນຈຸດທີສາມນີ້ ຢູ່ໃນນີ້ແຫຼະນີ້ ໂຕດຳໆ ໂຕໃຫຍ່ສຸດເນາະ. ນີ້ລຸ້ນໆ ລຸ້ນໆ ລຸ້ນໆ ແລ້ວກໍໜູທອງຂາວ. ຢູ່ນີ້ມັນຍັງບໍ່ອອກທຸກຄົນເອີຍ ນີ້ ຫຼັງຢູ່ທາງຫຼັງນີ້ມັນຍັງບໍ່ອອກ. ໄປຮັບຊົມກັນມື້ອື່ນເລີຍທຸກຄົນ. ກາບທັກທາຍສະບາຍດີກັນຍາມເຊົ້າໆ ທຸກຄົນເອີຍ. ຕອນນີ້ກໍໄດ້ເວລາ 7 ໂມງຫຍັງແລ້ວເນາະ. ບ່າວສຸກກໍໄດ້ອອກມາ ຢາມບ່ວງ. ມື້ຄືນນີ້ໄດ້ໄປຫ້າໂຕເນາະ. ຈຸດທີໜຶ່ງນີ້ ຈຸດທາງຫຼັງນີ້ເນາະ ເຮົາໄດ້ໄປສອງໂຕ. ຈຸດທີສອງເຮົາບໍ່ໄດ້, ຈຸດທີສາມເຮົາໄດ້ໂຕໜຶ່ງ, ຈຸດທີສີ່ເຮົາກະ ຈຸດສຸດທ້າຍເນາະ ເຮົາກະໄດ້ອີກສອງໂຕ ເປັນຫ້າໂຕ. ມາເບິ່ງນຳກັນຕອນເຊົ້າໃນຮອບກູ້ນີ້ຊິໄດ້ຈັກໂຕເນາະ. ໄປ ແມ່ນໆ ຕື່ນສວຍມື້ນີ້ ຮະ ກຳລັງອອກມາຢາມ ຕື່ນສວຍໂພດມື້ນີ້. ຫຼັງແລກ ຫຼັງແລກມື້ຄືນນີ້ ມື້ຄືນນີ້ຖືກເນາະ ຕອນເຊົ້ານີ້ໜ້າຈະບໍ່ມີແລ້ວເດ້ ບໍ່ຕ່ຳ ໜ້າຈະບໍ່ມີແລ້ວ. ຮອບຕໍ່ໄປ ຫຼັງຕໍ່ໄປຢູ່ທາງໜ້າພຸ້ນເນາະ ພຸ້ນ ພຸ້ນ ພຸ້ນ. ຖ່າຍເບິ່ງບັນຍາກາດກ່ອນເນາະ. ເອົາ ທາງໜ້ານີ້ເຮົາໄດ້ໄປສອງໂຕແລ້ວເນາະ ມື້ຄືນ. ບໍ່ຮູ້ວ່າຕອນເຊົ້ານີ້ຊິໄດ້ຢູ່ບໍ່.ເອົ້າ ທາງໜ້ານີ້ມື້ຄືນນີ້ຫຼຸດໄປເນາະ ມື້ເຊົ້ານີ້ ໂອ້ ບໍ່ມາແລ້ວ ຢ້ານແລ້ວ. ເອົາ ທຸກຄົນ ຫຼັງນີ້ເປັນຫຼັງສຸດທ້າຍແລ້ວເນາະ ໜ້າຈະບໍ່ມີແລ້ວຕົວະ ນະ ເຂົາໜ້າຈະເອົາໝົດແລ້ວເນາະ. ອູ້ ຕ່ຳທຸກຄົນເອີຍ ແຕ່ບໍ່ຖືກມັນ. ໂອ້ ມີຮອບກໍແກ້ມືດອກ. ເອົາ ທຸກຄົນເອີຍ ຮອບແລກເຮົາກໍໄດ້ໄປໂຕໜຶ່ງເນາະ. ໄປເບິ່ງທາງໜ້າກັນຕໍ່ ຮອບທີສອງເນາະ ວ່າເຮົາຊິໄດ້ອີກບໍ່. ເອົາ ທ່ານຜູ້ຊົມ ຈຸດທີສອງເນາະ ມາເບິ່ງນຳກັນວ່າຊິໄດ້ບໍ່ ຈຸດທີສອງນີ້ ຢູ່ທາງໜ້ານີ້ເລີຍ. ມີຄົນຢູ່ທາງໜ້ານະ ບໍ່ຮູ້ວ່າເຂົາລັກບ່ວງເຮົາບໍ່. ອູ້ ລັ່ນທຸກຄົນ ບໍ່ຖືກມັນ. ເອົາ ທຸກຄົນ ມາເບິ່ງຈຸດທີສີ່ເນາະ ຈຸດທີສາມຍັງບໍ່ທັນໄດ້ໄປເບິ່ງ ໄປເບິ່ງຈຸດທີສີ່ກ່ອນ ຈຸດສຸດທ້າຍເນາະ ແລ້ວກະຊິກັບໄປເບິ່ງຈຸດທີສາມຕໍ່. ມາເບິ່ງນຳກັນ ຢູ່ນີ້ຊິໄດ້ບໍ່ ຢູ່ນີ້ຫຼາຍກ່ອນເນາະ. ຖ້າຈື່ບໍ່ຜິດຢູ່ທາງໜ້ານີ້ນະ. ໂອ້ ລັ່ນ ໂອ້ ລຽບຮ້ອຍ ໜູ ໜູນ້ອຍທຸກຄົນເອີຍ. ໂອ້ ໜູທອງຂາວນ້ອຍ ເກັບກ່ອນ ເກັບກ່ອນເດີ. ໂອ້ ຊິປ່ອຍມັນທຸກຄົນເອີຍ ນ້ອຍໂພດນີ້ ຊິປ່ອຍມັນກ່ອນ. ໝັ້ນໃຈສຸດໆວ່າຊິຖືກ ກໍບໍ່ມີໂຕເລີຍ. ອູ້ ລຽບຮ້ອຍ ຫຼັງທາງໜ້າ ເປັນໜູທອງຂາວທຸກຄົນເອີຍ. ເກັບກ່ອນ ເບິ່ງທາງນັ້ນອີກ ມັນມີ ໂອ້ ທາງນັ້ນບໍ່ຖືກ. ເອົາ ທາງນີ້ຖືກທຸກຄົນ ເກັບກ່ອນເນາະ. ມາທຸກຄົນເອີຍ ມາຢາມຈຸດທີສາມກັນຕໍ່ເນາະ. ຈຸດທີສີ່ເຮົາຢາມໄປແລ້ວ ໄດ້ແຕ່ສອງໂຕເນາະ ໂຕໜຶ່ງເຮົາປ່ອຍໄວ້. ມາເບິ່ງນຳກັນວ່າຈຸດທີສາມນີ້ມື້ວານກະຖືກເດ້ ຖືກໂຕໜຶ່ງເນາະ. ເອົາມາເບິ່ງຕອນເຊົ້ານີ້ຊິຖືກບໍ່. ລືມທາງໜ້ານີ້ ຕ່ຳບໍ່? ອູ້ ລຽບຮ້ອຍ ນີ້ ໂຕດຳໆ ລຽບຮ້ອຍແລ້ວທຸກຄົນ. ເກັບກ່ອນ ເກັບກ່ອນເນາະ. ຊິມີໂຕມີແຕ້ມບໍ່ ຫຼັງສຸດທ້າຍ. ໂອ້ ບໍ່ມີທຸກຄົນເອີຍ. ມາ ມາທຸກຄົນ ມາສະຫຼຸບຜົນງານກັນເລີຍເນາະ. ເອົາທຸກຄົນ ມາສະຫຼຸບຜົນງານກັນມື້ເຊົ້ານີ້ ແລ້ວກະມື້ຄືນນີ້ເຮົາໄດ້ໄປຫ້າໂຕເນາະ. ມື້ເຊົ້ານີ້ເຮົາໄດ້ໄປສາມໂຕ ໂຕໜຶ່ງເຮົາປ່ອຍໄປ ໂຕນ້ອຍໂພດ ນີ້ເນາະ. ໜູກະຢູ່ໃນຖົງນີ້ແຫຼະ ບໍ່ໄດ້ເອົາອອກ ແນວມັນບໍ່ຕາຍເນາະ. ເອົາ ຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ການຕິດຕາມ ກົດໄລກົດແຊໃຫ້ບ່າວສຸກເນາະ ຂອບໃຈຫຼາຍໆ. ບໍ່ຫຼາຍດອກ ນີ້ ບໍ່ຫຼາຍດອກ ເຈັດໂຕ ບໍ່ຫຼາຍດອກ ມັນໆ. ເອົາ ທຸກຄົນ ມັນໆ ມື້ນີ້.